ທ່ານ ແສງອາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ແຈ້ງໃຫ້ຊາບວ່າ ສຳລັບງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອປະເພນີຢູ່ທີ່ທ່າວັດຈັນຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ ປະຈຳປີ 2025 ແມ່ນຈະໄດ້ຈັດຂຶ້ນໃນວັນທີ 6 ຫາທີ 8 ຕຸລາ 2025 ນີ້. ໃນການກະກຽມຈັດງານບຸນອອກພັນສາປະວໍລະນາຊ່ວງເຮືອທີ່ທ່າວັດຈັນປະຈຳປີ 2025 ໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈ ແລະ ພ້ອມທັງເຊື້ອເຊີນເຂົ້າຮ່ວມງານໃຫ້ມີຄວາມເບີກບານມ່ວນຊື່ນ, ເຊິ່ງເປັນງານບຸນປະເພນີຂອງຊາດລາວເຮົາທີ່ເຄີຍສືບທອດການປະຕິບັດກັນມາໃນທຸກໆປີ. ນັບຕັ້ງແຕ່ມື້ຈັດງານ, ທ່າມກາງບັນຍາກາດທົ່ວພັກທົ່ວປວງຊົນລາວທັງຊາດ ພວມອອກແຮງແຂ່ງຂັນກັນສ້າງຜົນງານຂະໜາດຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ເວົ້າລວມ, ເວົ້າສະເພາະ ກໍເພື່ອຮັບຕ້ອນ ແລະ ຊົມເຊີຍກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງ. ການຈັດງານບຸນກໍເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ເປັນການປະກອບສ່ວນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວນະຄອນຫຼວງວຽງຈັນ, ເປັນການຊຸກຍູ້ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເພື່ອທົດແທນການນຳເຂົ້າ ແລະ ເປັນການສົ່ງເສີມການຄ້າຂາຍ, ເຮັດໃຫ້ເສດຖະກິດດີຂຶ້ນ, ເຊິ່ງງານບຸນໄດ້ປະກອບມີກິດຈະກຳຕ່າງໆ ດັ່ງນີ້. ກິດຈະກຳທາງດ້ານສາສະໜາ ແລະ ຮີດຄອງປະເພນີ ເລີ່ມເວລາ 3 ໂມງ 00 ຕອນເຊົ້າຂອງວັນທີ 7 ຕຸລາ 2025 ເປັນຕົ້ນໄປ ຈະໄດ້ມີພິທີຄື ເວລາ 3 ໂມງ 00 ຫາ 4 ໂມງ 00 ພະອາຈານມີພິທີສູດອອກພັນສາປະວໍລະນາ, ເວລາ 7 ໂມງ 00 ພິທີຕັກບາດຖວາຍສັງຄະທານຕາມປະເພນີລາວ. ເວລາ 19 ໂມງ 00 ຫາ 19 ໂມງ 40 ມີພິທີວຽນທຽນໄລ່ເຮືອໄຟໂຄກ. ສ່ວນເຂດສວນເຈົ້າອະນຸວົງ ແລະ ຜາມໄຊທ່າວັດຈັນ ເວລາ 20 ໂມງ 00 ເປັນຕົ້ນໄປ ມີການຄົບງັນ ຈູດບັ້ງໄຟຜຸ, ໄຟດອກ ແລະ ບັ້ງໄຟຕະໄລ, ມີການສະແດງສິລະປະວັນນະຄະດີ. ເຂດແຄມຂອງທ່າວັດຈັນ ມີການລອຍກະທົງ ແລະ ບໍ່ອະນຸຍາດໃຫ້ອອກໄປໄລ່ຢູ່ກາງຂອງ. ສ່ວນກິດຈະກຳການຊ່ວງເຮືອໃນວັນທີ 8 ຕຸລາ 2025 ເລີ່ມແຕ່ເວລາ 8 ໂມງ 30 ນາທີເປັນຕົ້ນໄປ, ເລີ່ມຈັດການແຂ່ງຂັນຊ່ວງເຮືອປະເພນີ 55 ສີພາຍ ຍິງ, ຊາຍ ແລະ ເຮືອສູດຊາຍ. ເວລາ 16 ໂມງ 00 ແມ່ນພິທີມອບລາງວັນເຮືອຊ່ວງ. ສ່ວນກິດຈະກຳງານວາງສະແດງ ແລະ ຊື້ຂາຍສິນຄ້າ ແມ່ນໄດ້ກຳນົດແຕ່ວັນທີ 4 ຫາທີ 8 ຕຸລາ 2025 ກຳນົດເວລາ 5 ວັນ. ມີການສະແດງ ແລະ ການຂາຍສິນຄ້າຢູ່ໃນຂອບເຂດສວນເຈົ້າອະນຸວົງ, ຢູ່ຕາມຂອບເສັ້ນທາງເຈົ້າຟ້າງຸ່ມ ແຕ່ວິທະຍາໄລເຕັກນິກປາກປ່າສັກ ລົງຮອດສີ່ແຍກໂຮງໝໍມະໂຫສົດ. ກຳນົດມີການຊື້ຂາຍເຂົ້າຫຼາມປີ້ງໄກ່, ທາງຄົນຍ່າງເບື້ອງເສັ້ນທາງ ແຕ່ທະນາຄານພັດທະນາລາວລົງມາສີ່ແຍກໄຟແດງສີຫອມ, ສີ່ແຍກໄຟແດງວັດອິນແປງ, ເສັ້ນທາງເສດຖາທິລາດ ໄປຫາສີ່ແຍກໄຟແດງວັດສີສະເກດ. ກຳນົດເປັນບ່ອນຈອດລົດຈັກ ແລະ ລົດໃຫຍ່ ບາງຈຸດທີ່ສາມາດນຳໃຊ້ໄດ້. ສະເພາະເສັ້ນທາງເບື້ອງບ້ານວັດຈັນ, ມີໄຊ, ຊຽງຍືນ ແລະ ບ້ານສີຫອມ ແມ່ນກຳນົດໃຫ້ຂາຍເຂົ້າຫຼາມ, ປີ້ງໄກ່, ມີການຕັ້ງບຸດຂາຍເຄື່ອງ, ຂາຍສິນຄ້າ ແລະ ຜະລິດຕະພັນ. ສຳລັບການຕັ້ງຮ້ານຂາຍເຄື່ອງຕ່າງໆ ທາງເສັ້ນທາງເບື້ອງນອກ ແລະ ໃນຂອບເຂດສວນເຈົ້າອະນຸວົງ ແມ່ນໃຫ້ຕັ້ງຮ້ານຢ່າງມີຄວາມເປັນລະບຽບສວຍງາມ. ສຳລັບສະຖານທີ່ຝາກລົດ ແມ່ນມອບໃຫ້ຄະນະກຳມະການຈັດສັນສະຖານທີ່ ແລະ ອະນຸກຳມະການ ປກສ ປກຊ ຮັບຜິດຊອບເປັນຜູ້ຄົ້ນຄວ້າ, ພິຈາລະນາຕາມຄວາມເໝາະສົມ ຄືຫຼາຍປີຜ່ານມາ. ກິດຈະກຳປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ມີການຈັດຕັ້ງປ້ອງກັນເວນຍາມ ແລະ ປະຈຳການຕະຫຼອດ 24 ຊົ່ວໂມງ, ໂດຍນຳໃຊ້ກຳລັງຂອງເມືອງຈັນທະບູລີເປັນຕົ້ນຕໍ ຢູ່ຕາມບ້ານ, ສຳນັກງານ, ອົງການທົ່ວເມືອງ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ, ເຊິ່ງກຳນົດຈຸດປ້ອງກັນ 38 ຈຸດ, ໃນນີ້ຈຸດປ້ອງກັນວົງໃນ 19 ຈຸດ ແລະ ວົງນອກ 19 ຈຸດ ແລະ ປ້ອມແຈ້ງເຫດ 1191 ສອງຈຸດ, ມີສູນກ້ອງວົງຈອນເພື່ອຕິດຕາມຢູ່ຫ້ອງການສວນເຈົ້າອະນຸວົງ ແລະ ຜາມກຳມະການ, ມີກຳລັງປ້ອງກັນທັງໝົດ 1,085 ຄົນ, ໃນນີ້ກຳລັງຊາວໜຸ່ມ 325 ຄົນ. ໄດ້ອອກລະບຽບການຄຸ້ມຄອງງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະເພນີທ່າວັດຈັນ, ເຊິ່ງມີບັນດາຂໍ້ຫ້າມດັ່ງນີ້: ຫ້າມບໍ່ໃຫ້ມີການໂຄສະນາທຸກຮູບແບບທີ່ຜິດຕໍ່ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫ້າມຂາຍ ຫຼື ນຳເອົາອາວຸດທຸກປະເພດ, ລວມທັງພ້າ, ມີດ, ງ່າວ, ໜ້າເກັກ, ກະທຸນ, ສະໜາບມື, ໂຄມໄຟລອຍ ແລະ ປະເພດສິ່ງຂອງທີ່ມີຄົມຕ່າງໆ ເຂົ້າໃນງານໂດຍເດັດຂາດ, ເວັ້ນເສຍແຕ່ເຈົ້າໜ້າທີ່ທີ່ໄດ້ຮັບອະນຸຍາດ. ຫ້າມບໍ່ໃຫ້ເອົາຢາເສບຕິດ, ທາດເບື່ອ, ສານເຄມີທີ່ອອກລິດທາງຈິດປະສາດທຸກຊະນິດ, ສິ່ງທີ່ພາໃຫ້ເກີດສຽງດັງເກີນຂອບເຂດ, ບັ້ງກະໂພກ ເຂົ້າມາຈູດ ແລະ ວາງຂາຍພາຍໃນງານຢ່າງເດັດຂາດ. ຫ້າມນຳໃຊ້ເຄື່ອງຂະຫຍາຍສຽງ, ໂຄສະນາສິນຄ້າດັງເກີນຂອບເຂດທີ່ລະບຽບກຳນົດໄວ້. ຫ້າມວາງຂາຍສິນຄ້າ ແລະ ນຳເຄື່ອງສຽງອອກມາໂຄສະນາສິນຄ້າຢູ່ນອກເຂດທີ່ຄະນະກຳມະການຈັດງານໄດ້ກຳນົດໃຫ້. ຫ້າມຂາຍ ແລະ ນຳເອົາຜະລິດຕະພັນວັດທະນະທຳລາມົກ, ຮູບພາບລາມົກຕ່າງໆ ເຂົ້າມາວາງຂາຍຢູ່ໃນງານ. ຫ້າມຫຼິ້ນການພະນັນທຸກປະເພດ ແລະ ອາລະວາດຕີກັນ. ຫ້າມຂາຍເຄື່ອງຊະຊາຍໂດຍບໍ່ໄດ້ຮັບອະນຸຍາດຈາກຄະນະກຳມະການຈັດງານ. ຫ້າມດື່ມສິ່ງມຶນເມົາເກີນຂອບເຂດ, ຖ້າຜູ້ໃດລະເມີດ ຈະຖືກເຈົ້າໜ້າທີ່ກ່າວເຕືອນ ແລະ ນຳຕົວໄປພັກຜ່ອນໄວ້ກ່ອນ. ຫ້າມບຸກຄົນ, ນິຕິບຸກຄົນ, ສຳນັກງານ, ອົງການປົກຄອງບ້ານ ກີດຂວາງການຈັດສັນສະຖານທີ່ວາງສະແດງຂາຍສິນຄ້າຂອງຄະນະກຳມະການຈັດງານ. ຫ້າມຕອກເຫຼັກ ຫຼື ສິ່ງຂອງຕ່າງໆໃສ່ພື້ນທີ່ຢ່າງເດັດຂາດ ແລະ ຫ້າມຕິດຕັ້ງຮ້ານ ຫຼື ວາງເຕັນເກີນຂອບເຂດທີ່ຄະນະກຳມະການຈັດງານກຳນົດໄວ້. ຖ້າລະເມີດ ຈະຖືກກ່າວເຕືອນ ແລະ ຢຸດເຊົາໂດຍທັນທີ. ຫ້າມແຈກຢາຍແຜ່ນພັບ ຫຼື ແຜ່ນເຈ້ຍໂຄສະນາສິນຄ້າຕ່າງໆຢູ່ພາຍໃນງານ. ຫ້າມເດັດຂາດບໍ່ໃຫ້ຜູ້ຈັບຈອງສະຖານທີ່ສວຍໂອກາດຈັບຈອງ ຫຼື ຊື້ສະຖານທີ່ເພື່ອຂາຍຕໍ່ໃຫ້ຜູ້ອື່ນເພີ່ມເກນກຳໄລ ແລະ ຫ້າມບໍ່ໃຫ້ມີໂຄສະນາສິນຄ້າໂດຍການເຕັ້ນໂຊ. ນາງສາວ ພ້ອມນີ້ໄດ້ແຕ່ງຕັ້ງຈຸປະຈຳການໃນແຕ່ລະວັນ, ໂດຍເລີ່ມແຕ່ວັນທີ 6 ຫາທີ 8 ຕຸລາ 2025 ປະຈຳຢູ່ຜາມກຳມະການ ເພື່ອບັນຊາ, ຕິດຕາມ, ກວດກາ, ເລີ່ມແຕ່ເວລາ 8 ໂມງ 30 ເປັນຕົ້ນໄປ.